ອັນນີ້ພາກັນເຮັດຫຍັງອັນນີ້ຮະ? ອ້າວ ຫ້ອງນ້ຳ ຫ້ອງນ້ຳເດີ. ໂອ້ ສະບາຍດີເດີແຕ່ລະຄົນ. ສະບາຍດີ. ໂອ້ ສະບາຍດີລຸງປ້າ. ສະບາຍດີ. ໂດຍ ໂດຍ ໂດຍ. ໂອ້ ມາເບິ່ງເຂົາຂຸດອັນນີ້. ໂດຍ. ຂຸດເຮັດຫ້ອງນ້ຳເນາະ. ໂດຍ ເຮັດຫ້ອງນ້ຳ. ເອົາແລ້ວ ຄັກອີ່ຫຼີພີ່ນ້ອງເອີຍ ເພິ່ນລົງມືເຮັດແລ້ວເນາະ. ໂດຍ ກຳລັງແລ້ວ. ອໍ ຫ້ອງນ້ຳນ້ອງລິນດາເດ້ເນາະ. ໂດຍ. ອໍ ຄັກບໍ່ລິນດາ? ມື້ນີ້ກະເປັນມື້ອີ່ຫຍັງ ອັນ ກະກຽມອາຫານແມ່ນບໍ່? ໂດຍ. ອາຫານການກິນເນາະ. ໂດຍ. ຄືທາງວາລາກະຊິມອບເງິນໃຫ້ເພິ່ນ ແລ້ວແຕ່ເພິ່ນຊິໄປຊື້ເດີ. ໂດຍ. ໃຫ້ເຈົ້າໄປກະກຽມມາເດີ. ໂດຍ. ໂດຍ. ພີ່ນ້ອງ ເຈົ້າຢາກໄດ້ຫຍັງກໍແລ້ວແຕ່ເຈົ້າເດີ. ໂດຍ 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 ໂດຍ. ຊິອັນມອບເງິນໃຫ້ເພິ່ນ ໃຫ້ເພິ່ນປະມານ 600,000 ນີ້ເນາະພີ່ນ້ອງ. ໂດຍ. ໃນການອັນນີ້ແຫຼະ ຍໍເຮືອນພີ່ນ້ອງ ຫຼືວ່າຫາຄົນມາຍໍເຮືອນ ກະເອົາຂອງຢູ່ຂອງກິນມາເນາະ. ໂດຍ. ເປັນປາເປັນຫຍັງກໍແລ້ວແຕ່ເຈົ້າເດີ. ໂດຍ ໂດຍ ໂດຍ. ເອົາ ເພາະວ່າເຮົາກໍຊິມອບໃຫ້ທາງອັນຊຸມເຈົ້າເປັນຄົນດູແລໃນເລື່ອງອາຫານການກິນເນາະ. ໂດຍ ໂດຍ. ແລ້ວກໍຫາຄົນມາ ໄອ້ຍົກເສົາໃຫ້ວັດ. ອ້າວ ສະບາຍດີລູກ. ສະບາຍດີ. ໂອ້ ສະບາຍດີນ້ອງນ້ອຍ. ສະບາຍດີ. ມື້ອື່ນນີ້ກໍເປັນມື້ສຳຄັນນະ ມື້ອື່ນນີ້ເນາະ. ໂດຍ. ເຮືອນກໍຊິລຸກແລ້ວມື້ອື່ນເນາະ. ໂດຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເອີຍ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເດີ ພີ່ນ້ອງເອີຍເນາະ. ມື້ນີ້ກະຊິມາອັບເດດເນາະ ເຮືອນຊານຂອງນ້ອງລິນດາ ພີ່ນ້ອງເອີຍເນາະ. ທາງພຸ້ນກໍບໍ່ຮູ້ວ່າເພິ່ນເຮັດອີ່ຫຍັງກັນເນາະ ພີ່ນ້ອງເອີຍ. ຊິເຂົ້າໄປສອບຖາມເບິ່ງກ່ອນເນາະ. ພຸ້ນເຫັນຂຸດດິນຢູ່ ພີ່ນ້ອງ ເຫັນຄົນຈຸ່ມໆກັນຢູ່. ດຽວຊິເຂົ້າໄປເບິ່ງກ່ອນ ພີ່ນ້ອງເອີຍ ວ່າເພິ່ນເຮັດຫຍັງກັນເນາະ. ໂອ້ໂທ້ ພີ່ນ້ອງເອີຍ ອັນນີ້ພາກັນເຮັດຫຍັງອັນນີ້ຮະ? ອ້າວ ຫ້ອງນ້ຳ ຫ້ອງນ້ຳເດີ. ໂອ້ ສະບາຍດີເດີແຕ່ລະຄົນ. ສະບາຍດີ. ໂອ້ ສະບາຍດີລຸງປ້າ. ສະບາຍດີ. ໂດຍ ໂດຍ. ໂດຍ. ໂອ້ ມາເບິ່ງເຂົາຂຸດອັນນີ້. ໂດຍ. ຂຸດເຮັດຫ້ອງນ້ຳເນາະ. ໂດຍ ເຮັດຫ້ອງນ້ຳ. ເອົາແລ້ວ ຄັກອີ່ຫຼີພີ່ນ້ອງເອີຍ ເພິ່ນລົງມືເຮັດແລ້ວເນາະ. ໂດຍ ກຳລັງແລ້ວ. ອໍ ຫ້ອງນ້ຳນ້ອງລິນດາເດ້ເນາະ. ໂດຍ. ອໍ ຄັກບໍ່ລິນດາ? ມື້ນີ້ກະເປັນມື້ອີ່ຫຍັງ ອັນ ກະກຽມອາຫານແມ່ນບໍ່? ໂດຍ. ອາຫານການກິນເນາະ. ໂດຍ. ຄືທາງວາລາກະຊິມອບເງິນໃຫ້ເພິ່ນ ແລ້ວແຕ່ເພິ່ນຊິໄປຊື້ເດີ. ໂດຍ. ໃຫ້ເຈົ້າໄປກະກຽມມາເດີ. ໂດຍ. ໂດຍ. ພີ່ນ້ອງ ເຈົ້າຢາກໄດ້ຫຍັງກໍແລ້ວແຕ່ເຈົ້າເດີ. ໂດຍ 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 ໂດຍ. ຊິອັນມອບເງິນໃຫ້ເພິ່ນ ໃຫ້ເພິ່ນປະມານ 600,000 ນີ້ເນາະ ພີ່ນ້ອງ. ໂດຍ. ໃນການອັນນີ້ແຫຼະ ຍໍເຮືອນ ພີ່ນ້ອງ ຫຼືວ່າຫາຄົນມາຍໍເຮືອນ ກະເອົາຂອງຢູ່ຂອງກິນມາເນາະ. ໂດຍ. ເປັນປາເປັນຫຍັງກໍແລ້ວແຕ່ເຈົ້າເດີ. ໂດຍ ໂດຍ ໂດຍ. ເອົາ ເພາະວ່າເຮົາກໍຊິມອບໃຫ້ທາງອັນຊຸມເຈົ້າເປັນຄົນດູແລໃນເລື່ອງອາຫານການກິນເນາະ. ໂດຍ ໂດຍ ໂດຍ. ແລ້ວກໍຫາຄົນມາ ໄອ້ຍົກເສົາໃຫ້ວັດ. ອ້າວ ສະບາຍດີລູກ. ສະບາຍດີ. ໂອ້ ສະບາຍດີນ້ອງນ້ອຍ. ສະບາຍດີ. ມື້ອື່ນນີ້ກໍເປັນມື້ສຳຄັນນະ ມື້ອື່ນນີ້ເນາະ. ໂດຍ. ເຮືອນກໍຊິລຸກແລ້ວມື້ອື່ນເນາະ. ໂດຍ. ມື້ອື່ນນີ້ເປັນມື້ຍໍເຮືອນ ພີ່ນ້ອງເອີຍເນາະ. ໂດຍ. ແຕ່ມື້ນີ້ກະຊິໃຫ້ເພິ່ນໄປຫາຊື້ຜັກຊື້ຫຍ້າຊື້ຫຍັງມາໄວ້ເນາະ ພີ່ນ້ອງ. ໂດຍ ໂດຍ ໂດຍ. ແຕ່ກະວ່າຈັກຄົນຍໍເຮືອນນີ້? ກໍ 20 ປາຍ 20 ປາຍກໍໄດ້ ແລ້ວແຕ່ ເພາະມັນເປັນເສົາໄມ້ດິບ. ເສົາໄມ້ດິບ ໄມ້ກໍໄມ້ ມີແຕ່ຂອງດິບ. ມັນຢາກໜັກເນາະ ມັນຢາກໜັກ. 20 ປາຍແນ່ເນາະ. ໂດຍ. 20 ປາຍກໍພໍ. ໂດຍ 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 ພີ່ນ້ອງເອີຍ ອັນ ກະເປັນຂອງຢູ່ຂອງກິນ ກະຊິມອບເງິນໃຫ້ເພິ່ນໄປຄົ້ນຄວ້າເນາະ ພີ່ນ້ອງເນາະ. ໂດຍ ໂດຍ ໂດຍ. ທາງວາລາກໍ ອັນນີ້ກໍເປັນເງິນສົມທົບຈາກທາງອັນອ້າຍອັນສາລິກາເດີ. ໂດຍ. ຈາກສະວິດເຊີແລນເນາະ. ສະວິດເຊີແລນເພິ່ນກະເປັນຄົນລາວເຮົານີ້ແຫຼະ ເຊື້ອ ວ່າງ່າຍໆ ເຊື້ອສາຍລາວເຮົານີ້ແຫຼະ. ໂດຍ. ຕ່ວ່າສັນຊາດອັນສະວິດເຊີແລນເນາະ. ໂດຍ. ເມື່ອກ່ອນເພິ່ນກະຢູ່ອາເມລິກາ ແຕ່ເພິ່ນວ່າເພິ່ນກະຍ້າຍມາສ້າງຄອບຄົວຢູ່ທາງສະວິດເຊີແລນເນາະ. ໂດຍ. ເພິ່ນກະ ຕອນນີ້ເພິ່ນກະມາທ່ຽວໄດ໋. ໂດຍ. ມາທ່ຽວທາງປະເທດໄທຢູ່ຕອນນີ້. ໂດຍ. ເພິ່ນກໍວ່າຢາກ ຖ້າເປັນໄປໄດ້ເນາະ ເພິ່ນເວົ້າແລກໆແຕ່ກີ້ເພິ່ນກໍວ່າ ຢາກໃຫ້ນ້ອງລິນດາ ກັນຍາ ນ້ອງນ້ອຍ ຫຼືຫຍັງ ໄປທ່ຽວຫ້າງຫຍັງ ເພິ່ນວ່າເພິ່ນຊິອອກເງິນໃຫ້. ໂດຍ. ກໍ ແຕ່ວ່າກະ ອັນນີ້ກະເພິ່ນເວົ້າຄ່າວໆເນາະ ແຕ່ວ່າ ໂດຍ ຖ້າເພິ່ນບໍ່ສະດວກສະບາຍກໍບໍ່ເປັນຫຍັງເນາະ ເຮົາເຂົ້າໃຈເພິ່ນເນາະ. ໂດຍ ເພິ່ນຕ່າງມາທ່ຽວມາຫຍັງຫັ້ນນະ. ໂດຍ. ສ່ວນຫຼາຍເພິ່ນຊິມາປີລະຄັ້ງເນາະ ມາປະເທດໄທເນາະ ມາທ່ຽວທາງລາວເຮົານຳແດ່ເນາະ. ໂດຍ. ຕອນນີ້ເພິ່ນກໍມາ ເພິ່ນວ່າມາພັກຜ່ອນເນາະ ປີໜຶ່ງມາເທື່ອໜຶ່ງເນາະ. ໂດຍ. ມາກໍມາໄດ້ ສົງການກໍມາໄດ້. ພີ່ນ້ອງເອີຍ ເພິ່ນກໍຝາກມາສົມທົບຕັ້ງແຕ່ແລກໆພຸ້ນແຫຼະ. ໂດຍ. ທາງວາລາກໍໄດ້ໃຊ້ເງິນເພິ່ນໃນການຊື້ເຄື່ອງຂອງໃຫ້ນ້ອງໆ ເພິ່ນຊື້ສົ່ງ. ໂດຍ. ຊື້ສົ່ງ ຊື້ເສື້ອເນາະ. ໂດຍ. ແລ້ວກໍຊື້ເບ້ຍຜັກ ຊື້ຫຍັງເຮັດໃນ ກ່ຽວກັບກະເສດຕະກອນ ຫຼືວ່າກ່ຽວກັບກະເສດຫັ້ນແຫຼະເນາະ. ໂດຍ. ແຕ່ວ່າເຫຼືອຈາກນີ້ກໍຊິໄດ້ໄປຊື້ເບ້ຍຜັກມາໃຫ້ເຈົ້າດຳເນີນການຕໍ່ໄປອີກເດີ. ໂດຍ. ໂດຍ. ຄືວ່າເບ້ຍມັນອອກ ມັນກໍເລີຍຂະຫຍາຍອອກມາສວນໄປເດີ ມັນແຕກ. ໂດຍ. ນັ້ນແຫຼະ. ກໍໃຫ້ເຈົ້າມອບໝາຍໃຫ້ເຈົ້າເລີຍນຳພາເຂົານຳແດ່. ໂດຍ. ເນາະ. ໂດຍ. ແລ້ວກໍເຮັດຄືເກົ່າເຮົາຫັ້ນແຫຼະເນາະ. ໂດຍ. ໂດຍ. ຫຼັງຈາກ ຍັງຊິຍໍເຮືອນນີ້ມາເຮີແຫຼະ. ຄືຈັ່ງນັ້ນ ຖ້າມັນ ໂດຍ ຮົ້ວນີ້ຄືວ່າແລ້ວແຫຼະ ມີແຕ່ຕຽມປູກເລີຍແມ່ນບໍ່? ໂດຍ ແລ້ວແຫຼະ. ແຕ່ວ່າເຮົາວ່າຜັກບົ່ວນີ້ເນັ້ນ ໂຕນີ້ມັນຊິເປັນຫົວ ເຮົາເກັບໄວ້ກິນດົນເດ້. ໂດຍ. ແມ່ນບໍ່? ໂດຍ. ຜັກບົ່ວເຈົ້າເຮັດຈັກສີ່ຫ້າໜານນີ້ ໂອ້ ຫົວງາມໆເດ້ ຫົວນີ້ ໄດ້ຂາຍ ເນາະ. ເອີ ໃຫ້ມັນໄດ້ຂາຍແຮງດີ ເຮົາດີໃຈນຳເນາະ. ໂດຍ. ອັນນີ້ເຮົາສົ່ງເສີມຢາກໃຫ້ເຈົ້າມີ ບໍ່ຕ້ອງໄປຊື້ຜັກເຂົາຫັ້ນນະ. ໂດຍ ໂດຍ ໂດຍ. ແມ່ນບໍ່? ດີບໍ່ເຈົ້າວ່າ? ດີ. ດີເນາະ. ດີໃຈ. ອາຈານເນາະ. ໂດຍ. ດີໃຈ. ແຕ່ຂອງເຈົ້ານີ້ກະຍັງຊິມີຂ່າວດີຢູ່ເດ້ຂອງເຈົ້ານີ້. ໂດຍ. ຂອງປ້າກັບລຸງນີ້ເດີ. ໂດຍ. ຂ່າວດີກໍບໍ່ຫຼາຍດອກ ເລັກໆນ້ອຍ ໆ. ໂດຍ. ໂດຍ. ເອີ ເນາະ. ໂດຍ ກໍດີໃຈ. ດີໃຈຢູ່ບໍ່? ດີໃຈ. ໂດຍ. ຄຳວ່າຊິມີຂ່າວດີກໍຍັງດີໃຈຢູ່ບໍ່? ໂດຍ. ເອີ ເນາະ. ເອີ ເພາະວ່າທາງເຮືອນກະເນາະ ອັນພຸ້ນພີ່ນ້ອງເອີຍ ທາງແມ່ຕູ້ເພິ່ນກະເຮັດໃຫ້ຮຽບຮ້ອຍເນາະ ໃຊ້ງົບປະມານໃນສ່ວນນັ້ນເກາະ ອັນນີ້ກໍເພິ່ນຕໍ່ເຕີມອອກມາເອງຕໍ່ພີ່ນ້ອງເນາະ. ຫຼັງຈາກທີ່ວ່າແມ່ຕູ້ເພິ່ນມີງົບປະມານສ້າງໃຫ້ແລ້ວ ຊຸມເພິ່ນກະ ຕໍ່ມາກະຊຸມເພິ່ນກະພາກັນເຮັດກັນເອງເນາະ ຫາລູກສິດລູກຫາມາຊ່ອຍເນາະ. ໂດຍ. ເອີ ສ່ວນນັ້ນທັງລວມແລ້ວ ລວມເບິດນີ້ມັນກໍຖືກຢູ່ 10 ປາຍກວ່າລ້ານເນາະ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ກະທັງງົບເຂົາ ອັນບ່າວ ໄອ້ບ່າວຫຍັງນະ ບ່າວຈິດບໍ່? ບ່າວຈິດ. ຊື້ສັງກະສີໃຫ້ເນາະ ຝາແຖບເນາະ. ໂດຍ ຝາແຖບ. ທາງວາລາກໍຊື້ເປັນເສົາເກາະເຮືອນອອກມາ ແລ້ວຊື້ເປັນໄມ້ເສັ້ນເນາະ. ໂດຍ. ແລ້ວກໍມື້ອື່ນນີ້ແຫຼະ ຊິໄດ້ເອົາໄມ້ອັນນ່າທີ່ວ່າເຮົາຢືມໄປເນາະ. ໂດຍ. ເອົາມາຄືນນ້ອງອັນນ່າ ລິນດາອີ່ຫຍັງນີ້ ເຮົາກໍຊິຈ່າຍ ຍັງຖືກຢູ່ປະມານ 2.6 ລ້ານພຸ້ນໃດ໋ຫາ. ໂດຍ ໂດຍ ໂດຍ. ເນາະ. ໂດຍ ໂດຍ. 2.6 ລ້ານ ເຮົາກໍຊິຈະຈ່າຍ ເພາະວ່ານ້ອງເພິ່ນກໍເລີ່ມເຮັດເຮືອນແລ້ວນະພີ່ນ້ອງ. ໂດຍ. ກໍພໍດີໄມ້ຊິມາມື້ອື່ນເນາະ ຫຼືວ່າມື້ນີ້ແຫຼະກໍຍັງບໍ່ຮູ້ດອກ ເພາະວ່າເຮົາກໍໄດ້ໃຊ້ແປ້ນເພິ່ນໄປຫຼາຍເຕີບໄດ້ 10 ກວ່າແຜ່ນພຸ້ນເນາະ. ໂດຍ. ທັງແປ້ນປູແປ້ນແອ້ມເນາະ. ໂດຍ. ຄືວ່າ 12 ແຜ່ນເບາະ. ໂດຍ. ທັງແປ້ນແລ້ວກໍໄມ້ເສັ້ນນຳແດ່ເນາະ ກໍຫຼາຍເສັ້ນເອົາໄປເນາະ ເອົາໄປເຮັດ. ໂດຍ. ນັ້ນແຫຼະ ຄືຜູ້ທີ່ອຸປະຖຳຄ້ຳຊູໃນເຮືອນເຈົ້າກະເປັນຫຼັກໆ ກະເປັນແມ່ຕູ້ເດີ ແມ່ຕູ້ ໂດຍ USA ເນາະ. ແຕ່ວ່າໃນສ່ວນຂອງອັນທຶນສົມທົບອັນຂອງອ້າຍສາລິກາມື້ນີ້ ເພິ່ນກໍວ່າ ອັນເພິ່ນກໍເວົ້າກັບບ່າວຫຼ້າວ່າ ຖ້າເກີດວ່າເປັນອັນອີ່ຫຍັງກະຢ່າ ກ່ຽວກັບໃນເຮືອນອີ່ຫຍັງຫັ້ນນະ ຂາດເຫຼືອເນາະ ເຮົາກໍຈະໄດ້ສົມທົບເຂົ້າມາເນາະ ແນວຈຳເປັນເນາະ. ໂດຍ. ເພາະວ່າງົບເພິ່ນກໍຝາກມາແຕ່ດົນແລ້ວ ຕັ້ງແຕ່ແລກໆພຸ້ນແຫຼະ ຕັ້ງແຕ່ ໂດຍ ອັນນັ້ນກໍປະມານ 8,000 ບາດເນາະ. ໂດຍ. ແຕ່ວ່າມື້ນີ້ກະມີແຈ້ງຂ່າວດີນ້ອງໄປແລ້ວ ມື້ນີ້ກະ 4.2 ລ້ານກວ່າ ພີ່ນ້ອງເອີຍເນາະ. ໂດຍ. ສົມທົບຫ້ອງນ້ຳທາງນ້ອງລິນດາໄປແລ້ວ ຈາກທາງອ້າຍ ອັນນ່າ ອ້າຍຕິ່ງເນາະ ອ້າຍຈັນທະສອນ ຢູ່ອາເມລິກາຄືກັນເດີເນາະ. ສ່ວນຫຼາຍກະມີແຕ່ນີ້ແຫຼະພີ່ນ້ອງເອີຍ ຄົນລາວເຮົາຢູ່ທາງເມືອງນອກເມືອງນາທີ່ຊ່ວຍເຫຼືອເນາະ ເພິ່ນກະແປວ່າອັນເຊື້ອຊາດແຫຼະເນາະ ເຊື້ອຊາດລາວເຮົາ ແຕ່ວ່າສັນຊາດທາງອາເມລິກາ. ໂດຍ. ເນາະ ເພິ່ນກໍຢູ່ພຸ້ນພີ່ນ້ອງເອີຍເນາະ ເພິ່ນກໍເຫັນແລ້ວເນາະ ຄອບຄົວເຮົານີ້ ໂດຍ. ອັນ ຄືວ່າຊິລູກກຳພ້າໜ້າກຳພອຍເນາະ. ໂດຍ. ເພິ່ນກໍຄ່ອນຂ້າງຈະສົງສານເນາະ. ໂດຍ. ໂດຍ. ທາງວາລາກະດີມົກດີໃຈທີ່ວ່ານ້ອງເພິ່ນໄດ້ເຖິງຂະໜາດນີ້ເນາະ. ໂດຍ. ແຕ່ວ່າງົບທາງບ່າວພອນນີ້ ເຮົາບໍ່ຮູ້ເນາະ ວ່າເຮັດເຮືອນຂອງນ້ອງລິນດານີ້ວ່າຊິມີອັນຜູ້ໃຫຍ່ທາງໃດແດ່ ເຮົາກະເວົ້າຜິດພາດປະການໃດກະເນາະ ຂໍໂທດຂໍອະໄພ ແຕ່ວ່າເຮົາກໍບໍ່ຮູ້ເນາະ ທາງບ່າວພອນເພິ່ນ ເພາະວ່າມັນ ແຕ່ວ່າຜ່ານທາງວາລານີ້ ສ່ວນຫຼາຍກະຊິເປັນທາງອັນອາເມລິກາເນາະ ແຕ່ວ່າທາງບ່າວພອນກະໜ້າຈະທາງອາເມລິກາບໍ່ ຫຼືອາດຈະທາງຝັ່ງໄທແດ່ ເຮົາກໍບໍ່ຮູ້ເນາະ. ໂດຍ. ແຕ່ຊ່ອຍທາງອັນເລື່ອງປະເພດຊື້ໄມ້ຊື້ເສົາ ຄ່າສ້າງ ບໍ່ວ່າເພິ່ນຂາດເຫຼືອອີ່ຫຍັງແດ່ ເຮົາກໍຍັງບໍ່ຮູ້ເນາະ. ໂດຍ. ທາງບ່າວພອນເພິ່ນ ເຮົາກໍຈະໄດ້ສອບຖາມເພິ່ນອີກທີໜຶ່ງວ່າ ມັນມີອີ່ຫຍັງຂາດເຫຼືອແດ່ ເຮົາກໍຈະໄດ້ສົມທົບເຂົ້າໄປອີກເນາະ. ໂດຍ. ແຕ່ຕອນນີ້ກໍງົບທາງວ່ານ້ອຍ ເພິ່ນກໍໄດ້ເຮັດຫ້ອງນ້ຳ ແລ້ວເຮົາກໍສົມທົບເຂົ້າໄປແລ້ວເນາະ. ໂດຍ. ກໍຖືວ່າ ໂອ້ຍ ໄດ້ ຄືສ່ວນຂອງອັນນ້ຳບາດົງບາດານ ຫຼັງໂຄງຫຼັງຄາກໍໄດ້ຮຽບຮ້ອຍເນາະ. ໂດຍ. ຕໍ່ມາກໍຊິໄດ້ເປັນອັນຫ້ອງນ້ຳຢູ່ບັດນີ້. ໂດຍ. ຖືວ່າ ໂອ້ ສຸດຍອດເລີຍເນາະ. ໂດຍ. ໂດຍ. ບໍ່ທຳມະດາເນາະ. ໂດຍ. ແຕ່ວ່າດິນກໍເຮົາ ດິນນີ້ຊື້ຮຽບຮ້ອຍເນາະ. ໂດຍ. ດິນເຮົາກໍຊື້ຮຽບຮ້ອຍ ເປັນຊື່ນ້ອງຫຍັງຮຽບຮ້ອຍເບິດແຫຼະເນາະ. ໂດຍ. ຖືວ່າເປັນແນວໃດ ດີໃຈບໍ່? ໄດ້ດີເດ້ລາວ. ໂດຍ ດີໃຈ. ດີໃຈເນາະ. ໂອ້ຍ ມື້ນີ້ຫາ ເຮົານັດກັນວ່າຊິໄດ້ອັນນ່າ ໃຫ້ນາຍຄູມາສອນໄດ້ ແຕ່ວ່າມັນຍັງບໍ່ ເວລາຍັງບໍ່ຄ່ອຍມີພີ່ນ້ອງ. ດຽວເຮົາຊິເອົາໂຕນີ້ກ່ອນເນາະ ເພາະວ່າ ໂດຍ ມື້ນີ້ມັນເປັນການທີ່ວ່າຈະກະກຽມຂຶ້ນເຮືອນຂຶ້ນຊານເນາະ. ໂດຍ. ເຮົາກໍເລີຍບໍ່ມີເວລາໄປຫາຄູ. ຫຼັງຈາກຈົບນີ້ລະກ່ອນ ພີ່ນ້ອງເອີຍ ວາລາກໍຊິໄດ້ໄປສອບຖາມ ໂດຍ ຄູອີກຄລິບໜຶ່ງ ຊິໄດ້ເອົາລົງປ່ອຍຕອນເຊົ້າພຸ້ນແຫຼະເນາະ. ໂດຍ. ສອບຖາມເບິ່ງຄູ ແຕ່ວ່າຈັ່ງໃດກໍຄືເຮົາເວົ້າກັນ ການຮຽນກໍຍັງຄືເກົ່າເດີ. ໂດຍ. ບໍ່ມີປ່ຽນແປງເນາະ. ໂດຍ. ແຕ່ວ່າເປັນໄປໄດ້ນີ້ ເພິ່ນວ່າຊິສອນ ເພິ່ນຊິຈ້າງນີ້ ທາງຜູ້ໃຫຍ່ເພິ່ນວ່າຊິຈ້າງຈົນຮອດເດືອນ 9 ພຸ້ນໃດ. ໂດຍ. ແຕ່ຊຸມເຈົ້າຕ້ອງຕັ້ງໃຈຮຽນ ຮຽນພິເສດນະ. ໂດຍ. ໂດຍ. ຕັ້ງໃຈເດີ. ໂດຍ. ອັນນີ້ແບບວ່າ ຄືແບບວ່າ ຄູກໍຄູຈິງໆ ເງິນກໍເງິນຈິງໆ ຈ້າງ ເຮົາຕ້ອງຕັ້ງໃຈຮຽນເດີ. ໂດຍ. ບໍ່ແມ່ນຫຼິ້ນເຄືອຄົງນ້ອຍເດ້ນີ້ ເວົ້າເລື່ອງຈິງເດ້ນີ້ເນາະ. ຕ້ອງຟັງຄວາມຄູເດີ ໄດ້ຍິນບໍ່? ໂດຍ. ຟັງຄວາມຄູເດ້ເນາະ. ແລ້ວກໍມີ ຖ້າໃຜບໍ່ຟັງຄວາມຄູກໍຈ້າງຕຳຫຼວດນີ້ ເພິ່ນວ່າຊິມາຍາມເລີຍນະ. ໂດຍ. ຈັບເລີຍ ຈັບເລີຍ ບໍ່ໄດ້ຟັງ ເນາະ. ໂດຍ. ຕັ້ງໃຈຮຽນບໍ່ບັດນີ້? ໂດຍ. ໂດຍເນາະ. ຄົນນະນາງ. ໂດຍ. ບໍ່ຟັງຄວາມປ້າຄວາມລຸງກໍບໍ່ໄດ້ເດ້ເນາະ. ໂດຍ. ຕ້ອງສອນນັ້ນລະບຽບກັນໃໝ່ອີກເດ້ບັດນີ້ເນາະ. ໂດຍ. ຢາກໃຫ້ຊຸມເຈົ້າເປັນໜັງສືຫັ້ນແຫຼະ. ມື້ວານນີ້ກໍຊື້ອຸປະກອນນັ້ນ ການຮຽນກໍເບິດໄປລ້ານໜຶ່ງ ລ້ານໜຶ່ງເລີຍເນາະ. ໂດຍ. ຍັງອີກ 3 ລ້ານກວ່າ ເຮົາຊິໄດ້ຊື້ກະດານ ແລ້ວກໍຊິໄດ້ເອົາເງິນເຫຼົ່ານັ້ນນະ ໃສ່ນ້ຳມັນລົດໃຫ້ຄູອີກບັດນີ້. ໂດຍ. ຈ້າງຄູກໍມຸ້ງປະມານ 3 ລ້ານນີ້ແຫຼະພີ່ນ້ອງ. ໂດຍ. ເນາະ ແລະ ແຕ່ວ່າເພິ່ນຍັງວ່າມັນແພງຢູ່ ເພິ່ນຍັງໃຫ້ໄປຕໍ່ລາຄາຄູອີກ. ໂດຍ. ເນາະ ແຕ່ວ່າເຮົາໄດ້ຕົກລົງກັນໄວ້ວ່າບໍ່ຮູ້ວ່າເພິ່ນຊິລົດເທົ່າໃດອີກນະ. ໂດຍ. ຄູ ດຽວເຮົາຕ້ອງໄປເຈລະຈາຄູໃໝ່ອີກທີໜຶ່ງພີ່ນ້ອງເອີຍເນາະ. ໂດຍ. ນີ້ແຫຼະ ອັນ ເຫັນວ່າທັງອັນນ້ອງນ້ອຍ ແລ້ວກະລູກຊາຍເຈົ້າວິນລີບໍ? ວິນລີ. ບໍ່ມີໂອກາດໄດ້ຮຽນບໍ ຫຼືແນວໃດ? ບໍ່ມີໂອກາດ. ບໍ່ເຄີຍ. ບໍ່ເຄີຍ. ຢູ່ນາ ແລ້ວກະ ໄກຈາກໂຮງຮຽນ ໄກຈາກໂຮງຮຽນ ແລ້ວກະບັດມາ ແລ້ວກະສົ່ງກໍບໍ່ມີເງິນມີຄຳ. ບັດມາແລ້ວກະຢາກໄດ້ຊົງຢາກໄດ້ເສື້ອ ກໍບັດມາຄ່າໂຮງຮຽນອີກເນາະ. ຄ່າໂຮງຮຽນແພງບໍ? ຄ່າໂຮງຮຽນກໍແພງອີກ. ຄ່າເທີມວ່າເທົ່າໃດ ວ່າຜູ້ໜຶ່ງກໍຖືວ່າເທົ່າໃດ ຜູ້ລະ 200,000 ຫຼືວ່າເທົ່າໃດ? 200,000. ອໍ ຫົວໜຶ່ງ 200,000 ຕໍ່ປີ. ໂດຍ. ແຕ່ວ່າມັນຊິໜັກນຳຊື້ປຶ້ມຊື້ສໍຊື້ເສື້ອເນາະ. ໂດຍ. ແລ້ວກໍເຂົາວ່າໂຮງຮຽນໄກແດ່ ຊື້ລົດຖີບອີ່ຫຍັງປະມານນີ້ບໍ? ໂດຍ. ບໍ່ມີເງິນກໍຢູ່ ຢູ່. ໂດຍ. ແລ້ວກໍເລີຍບໍ່ຢາກໃຫ້ລູກຮຽນບໍ ຫຼືຢາກໃຫ້ຮຽນ? ຢາກໃຫ້ຮຽນ ຢາກໃຫ້ຮຽນ ແຕ່ວ່າບໍ່ມີ ມີໂອກາດ ບໍ່ມີໂອກາດ ແລ້ວກໍບໍ່ມີເງິນ. ໂອ້ ແລ້ວກໍບໍ່ມີເງິນມີຄຳ ວ່າຢາກປ່ອຍໃຫ້ລູກຮຽນ ບໍ່ໃນໃຈ ຄັນວ່າມີບ່ອນຮຽນນີ້ກໍດີໃຈ. ດີໃຈ. ດີໃຈ ນີ້ແຫຼະເພິ່ນ ນີ້ຄືໂອກາດທີ່ດີຂອງລູກຫຼານຂອງຊຸມເຈົ້າເດ້ນີ້. ໂດຍ. ແລະຊຸມເຈົ້າເປັນຜູ້ໃຫຍ່ກໍຕ້ອງ ໂດຍ. ອົບຮົມແບບວ່າ ໂດຍ. ແນະນຳເດີ. ໂດຍ. ໃນການ ອັນນ່າ ໃຫ້ນ້ອງໆເພິ່ນຮຽນໃນຕອນແລງພາກຮຽນເນາະ. ໂດຍ. ຫຼັງຈາກທີ່ວ່າເພິ່ນສອນຈາກອັນໂຮງຮຽນປະຈຳແລ້ວ ເພິ່ນຊິມາທີ່ນີ້ເລີຍ. ໂດຍ. ເດີ. ໂດຍ. ມານີ້ກໍຄືວ່າປະມານ 4 ໂມງເຄິ່ງຫຍັງ ນ້ອງໆຕ້ອງຕຽມຕົວເຂົ້າໂຮງຮຽນໂລດ ເຂົ້າໃຈນະ? ໂດຍ. ປະມານ 2 ຊົ່ວໂມງ. ໂດຍ. 2 ຊົ່ວໂມງເນາະ. ໂດຍ. ຄືວ່າກ່ອນຊິເຂົ້າໂຮງຮຽນ ເຮົາກໍຕ້ອງເຮັດຫົດຜັກຫົດຫຍ້າຫຍັງໃຫ້ມັນຮຽບຮ້ອຍກ່ອນເນາະ. ໂດຍ. ແມ່ນບໍ່? ໂດຍ. ໂດຍ. ບໍ່ ຕອນແລງນີ້ແຫຼະ ດຽວນີ້ແຫຼະ ນີ້. ເຊົ້າບໍ່ເນາະ. ເນາະ ນັ້ນແຫຼະ. ເອົາ ຂອງເຮົາໃຫ້ຮຽນພິເສດເດ້ ເພິ່ນ ຄູບໍ່ມີໂອກາດດອກຊິມາຮຽນຕອນເຊົ້າ. ເນາະ ຈັ່ງໃດ ພ້ອມບໍ່ການຮຽນນີ້? ພ້ອມແມ່ນບໍ່? ໂດຍ ພ້ອມ ແມ່ ພ້ອມເນາະ. ຊຸມເຈົ້າກໍຢາກຮຽນບໍ່? ໂດຍ ດີໃຈ. ບໍ່ ຊຸມເຈົ້າກໍຢາກຮຽນນຳບໍ່? ຢາກຮຽນກໍເຂົ້າໄປຮຽນໃໝ່ກໍໄດ້. ຢາກຮຽນແຫຼະ ຮຽນນຳລູກນຳຫຼານນີ້ກໍພໍແລ້ວ. ເພາະວ່າຕອນຄູມາມັນມີໂອກາດເດ້ເນາະ. ເພາະວ່າ ໃຫ້ເມຍຂ້ານ້ອຍນີ້ແຫຼະໄປຮຽນ. ບໍ່ຈັກຫຍັງ. ນັ້ນແຫຼະ ເຈົ້າຮູ້ຈັກບໍ່ໜັງສື? ຈັກ. ຖ້າບໍ່ຈັກໄປຮຽນນຳລູກໆກໍໄດ້ເດີ. ໃຫ້ເພິ່ນນີ້ແຫຼະໄປຮຽນ. ຊິໃຫ້ເຈົ້າໄປຮຽນນຳເດີ ເຂົ້າໄປນຳແຕ່ລະມື້ ເຂົ້າໄປເບິ່ງວ່າ ກ.ໄກ່ ມັນເປັນແນວໃດ. ເປັນຢູ່ບໍ່ ກ.ໄກ່ ນີ້? ບໍ່ເປັນ. ອັນນີ້ໄດ້ໂອກາດຮຽນເລີຍ ຮຽນຕົວຈິງເລີຍ ບາດນີ້ຄູມາຢູ່ໃນເຮືອນເລີຍ. ນີ້ແຫຼະ ມັນເປັນໂອກາດດີທີ່ວ່າ ໂດຍ ອັນທີ່ເຈົ້າຕ້ອງ ອັນໄດ້ເຂົ້າໂຮງຮຽນນີ້ແຫຼະ ແມ່ນບໍ່? ໂດຍ ແມ່ນບໍ່ແຫຼະ? ເຂົ້າສ່ຳເທົ່າກໍດີໃຈເລີຍ. ໂອກາດດີບໍ່ເຈົ້າວ່າ? ດີ. ໂອກາດດີ. ໂອ້ ຈັດໄປເລີຍ ຢ່າໃຫ້ເສຍ ປັບໝາກຊາວ ຄະແນນໄປເລີຍ. ດຽວຈະມາຕິດຕາມເບິ່ງ ເຈົ້າກໍຕ້ອງຮຽນລອງເບິ່ງ. ແລະ ບາດນີ້ ໃນການຮຽນນີ້ເດີ ທາງອັນ ບ່າວຫຼ້າຊິມີລາງວັນໃຫ້ເດີ. ໃຜອ່ານໄດ້ຂຽນໄດ້ລາງວັນທີໜຶ່ງ 100,000 ກີບຊິໃຫ້. ຕັ້ງໃຈຮຽນ ໃຜສາມາດທ່ອງບົດທ່ອງຫຍັງໄດ້ນີ້ ຊິມີລາງວັນໃຫ້. ໂດຍ. ເຂົ້າໃຈນະ? ໂດຍ. ເຂົ້າໃຈບໍ່? ໂດຍ. ມີລາງວັນປະກວດອີກວ່າ ໂດຍ ລາງວັນດີເດັ່ນ ນັກຮຽນດີເດັ່ນ ວ່າຕັ້ງແຕ່ອັນດັບໜຶ່ງ ອັນດັບສອງ ອັນດັບສາມ ໂດຍ. ອັນດັບສີ່ ອັນດັບຫ້າ ອັນດັບຫ້ານີ້ໄດ້ເຂົ້າຕອກເຂົ້າຕົ້ມຫຍັງກໍວ່າກັນໄປເນາະ. ໂດຍ. ບັດນີ້ອັນດັບສູນກໍມີໝາກໄຂ່ເນົ່າມາໃຫ້. ມີໃຫ້ເດີ. ໃຜທີ່ຕັ້ງໃຈຮຽນຍົກມືຂຶ້ນ. ຍົກ. ເຈົ້າເດ້ບໍ່ຍົກວ່າ ເດັກຍິງຄົນນີ້. ເອົາເປົ່າບັກສິບນີ້ຊະ ເປົ່າບັກສິບບໍ່ຈັກ. ຮຽນຊິໄດ້. ອາຈານຮຽນກໍໄດ້ຕິ ອາຈານຂໍແລ້ວ. ແຕ່ວ່າອາຈານນີ້ ອັນຊິບໍ່ຮຽນ ແຕ່ວ່າຊິສົ່ງເມຍໄປຮຽນ. ສົ່ງເມຍໄປຮຽນ. ໂອເຄ ມັນມີໂອກາດແຫຼະເນາະ. ໂດຍ. ຄວ້າເອົາໄວ້ເດີ ເຈົ້າຊິເປັນໜັງສືຕອນອາຍຸໄວ 40 ເນາະ. ໂດຍ. ຕໍ່ໄປຊິເປັນເມືອງ ຈັກໜ້ອຍລູກຫຼານກໍຢູ່ນຳມັນຊິ. ຈັກໜ້ອຍຢູ່ປະເທດໃດເຂົາກໍວ່າອິດສາວ່າເຈົ້ານີ້ອາຍຸ 40 ມາໄດ້. ຂ້ອຍຍັງບໍ່ຮອດ 40 30 ປາຍ. ອໍ ຫັ້ນເດ ຍັງຮຽນໄດ້ຢູ່ຊະ ໃສ່ຊຸດນັກຮຽນເດີ. ຜົວນີ້ 40 40 ປາຍ 50. 40 ປາຍ ຜົວນີ້ 75 ເກືອບ 50 ອັນນີ້ກໍເປັນຫຼານ. ເອົາ ພີ່ນ້ອງເອີຍ ກໍເປັນການຫຍອກລໍ້ເພິ່ນ ເພິ່ນຊິຮຽນກໍເລື່ອງຂອງເພິ່ນ ບໍ່ຢາກຮຽນແລ້ວກໍຢ່າ. ຖ້າເຈົ້າໄປຮຽນກໍເປັນການດີເນາະ. ໂດຍ. ກໍໂອເຄເນາະ ທາງອັນບ່າວຫຼ້າກໍ ອັນນ່າ ດີມົກດີໃຈຫຼາຍເນາະ ໂດຍ ທີ່ວ່ານ້ອງໆມີໂອກາດ. ອັນນີ້ກໍເປັນຜູ້ໃຫຍ່ເພິ່ນ ໂດຍ ໂດຍ. ເພິ່ນຢາກອັນນ່າ ສົ່ງເສີມ ຫຼືວ່າເພິ່ນຢາກໃຫ້ຊຸມເຈົ້າມີຄວາມຮູ້ ເພິ່ນວ່າເນາະ. ໂດຍ. ຜູ້ທີ່ເພິ່ນອອກຄວາມຄິດຄວາມເຫັນນີ້ກໍຄືວ່າທາງເອື້ອຍເພິ່ນເດີ. ໂດຍ. ໂດຍ. ຈາກທາງອາເມລິກາເນາະ ເພິ່ນກໍບໍ່ອອກຊື່ອອກສຽງອອກນາມດອກ ເພິ່ນໃຫ້ຮ້ອງເອື້ອຍເນາະ. ໂດຍ. ຈາກທາງອາເມລິກາເພິ່ນເນາະ. ໂດຍ ໂດຍ ໂດຍ. ແຕ່ວ່າເພິ່ນກໍຊິມີທຶນໃຫ້ຮຽນຄືວ່າຊີ້ແຫຼະເນາະ. ໂດຍ ໂດຍ ໂດຍ. ເພິ່ນຝາກມາເບື້ອງຕົ້ນກໍໃຫ້ຊື້ອຸປະກອນການຮຽນເນາະ. ໂດຍ. ແລ້ວກໍໄປ ໄດ້ຊິໃຫ້ຊ່າງແປງໂຕະ ຫຼືວ່າຊຸມເຈົ້າແປງເປັນບໍ່ໂຕະ ໄມ້ເສດ ແລ້ວເຮົາຊິຊື້ຊ່າງໄມ້ມາເຮັດເປັນໂຕະ. ໂດຍ ໂດຍ ໂດຍ. ໂຕະທຳມະດານີ້ນະ ແບບວ່າ ໂດຍ ບໍ່ຕ້ອງມີຫຍັງດອກ ເຮັດເປັນແປ້ນທາງເທິງບ່ອນວາງ ບ່ອນເດັກນ້ອຍນັ່ງ ແລ້ວກໍມີຕັ່ງນັ່ງນຳກັນ ໂດຍ ຊີ້ ໂດຍ ກໍໄດ້. ໂດຍ. ເນາະ. ໂດຍ ໂດຍ. ດຽວເຮົາຊິສັ່ງໄມ້ມາໃຫ້ເນາະ ໃຜຊິເຮັດເປັນແດ່. ໂດຍ. ແລ້ວກະເຮົາຊິໄປສັ່ງອັນນ່າ ກະດານເນາະ. ໂດຍ. ກະດານ ແລ້ວກະມີອັນນັ້ນເລີຍ ແລ້ວກະ ແຕ່ມື້ນີ້ມັນບໍ່ພ້ອມເນາະ ຟັງເບິ່ງມື້ອື່ນ ຖ້າກະດານຍັງບໍ່ມາກະ ຫຼືວ່າຊິຖາມຄູວ່າ ຖ້າມັນຍັງບໍ່ມີກະດານກະຮຽນແບບວ່າເອົາໃນປຶ້ມອີ່ຫຍັງກ່ອນກະໄດ້ບໍ່ ອີ່ຫຍັງ ເຮົາເລີ່ມຮຽນກັນເລີຍ ມັນຊິຊັກຊ້າເສຍເວລາເນາະ. ໂດຍ. ອັນນີ້ມັນກະຊິສິ້ນປີແລ້ວພີ່ນ້ອງເອີຍ. ໂດຍ. ອັນນີ້ມັນກະເປັນເດືອນອັນ ທັນວາບໍ່ມື້ນີ້? ທັນວາ. ທັນວາກະເປັນເດືອນ ເດືອນນີ້ກະຄືເດືອນນັ້ນນະ ໃກ້ຊິສິ້ນປີວ່າຊັ້ນຊະ. ໂດຍ. ໃກ້ຊິຮອດປີໃໝ່ແລ້ວເນາະ. ໂດຍ. ປີ 2026 ເຂົ້າມາແລ້ວບັດນີ້. ໂດຍ. ແຕ່ລະຄົນກໍເລີ່ມເຖົ້າເຂົ້າໄປເບິດແລ້ວ. ໂດຍ. ລວມເຖິງເຮົານຳແດ່ແຫຼະເນາະ. ໂດຍ. ເຖົ້າອີກປີໜຶ່ງເນາະ. ໂດຍ. ປີໜ້າອີກບາດນີ້. ເອົ້າ ຄັກບໍ່ບາດນີ້? ຄັກ ດີໃຈ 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 ສົ່ງໃຫ້ເມຍໄປຮຽນ ດີໃຈ ລູກໄປລານ ພໍດີແມ່ຜູ້ໜຶ່ງ ລູກສາມສີ່ຄົນ. ນັ້ນແຫຼະ ໄດ້ຮຽນທັງລູກທັງແມ່ ເຮົາເຫັນດີນຳໄດ໋ນີ້ເນາະ. ແຕ່ຈຳໄວ້ເດີ ມີລາງວັນເດີ ໃຜຮຽນທ່ອງບໍ່ທ່ອງໄດ້ເນາະ. ດຽວເຮົາຊິປະກວດອີກທຸກໆເສົາເນາະ. ຜົນງານໃຜຊິອອກມາດີເນາະ. ໂດຍ ໂດຍ. ແຕ່ທາງວາລາກໍຊິມາຕິດຕາມເບິ່ງນີ້ແຫຼະເນາະພີ່ນ້ອງ. ສົງສານເຮືອນເພິ່ນ ຫ້ອງນອກຫ້ອງນ້ຳເຮືອນເພິ່ນກໍລຸກຂຶ້ນເນາະ. ໂດຍ. ຖືວ່າໂຊກດີສຸດໆແຫຼະເຈົ້າ. ໂດຍ ໂດຍ ໂດຍ. ຄືນ້ອງ ອັນນ່າ ລິນດາ ກັນຍາເນາະ ໄດ້ທັງຫ້ອງນ້ຳ ໄດ້ທັງນ້ຳບາດານ ໄດ້ທັງດິນ ໄດ້ທັງເຮືອນ. ໂດຍ. ໂຊກດີບໍ່ຊຸມເຈົ້າວ່າຊ່ຳນີ້? ໂດຍ ໂຊກດີ. ກວ່າຮອດຖືກເລກພຸ້ນເດ້ນີ້. ໂດຍ ໂດຍ. ແມ່ນບໍ່? ໂດຍ. ຖືກເລກ ອັນນ່າ 20 30 ພັນນີ້ ອັນນ່າ ບໍ່ຮອດສີ່ຫ້າລ້ານ ບໍ່ຮອດສີ່ຫ້າລ້ານນັ້ນນີ້ 50 ລ້ານ. ອັນນີ້ກະ ອັນນີ້ມັນກວ່າໄດ້ 50 ລ້ານ. ໂອ້. ສະເພາະຊື້ໄມ້ນີ້ກໍເກືອບ ອັນນ່າ ແສນປາຍແລ້ວວ່າຈັ່ງ. ໂດຍ ໂດຍ. ທັງຊື້ດິນຊື້ຫຍັງນີ້. ໂດຍ. ແມ່ນບໍ່ແຫຼະ? ໂດຍ. ເນາະ ຕັ້ງໃຈຮຽນເດີບັດນີ້. ໂດຍ. ຕັ້ງໃຈ ເຮັດດີການສຶກສາຕ້ອງຕັ້ງໃຈ. ໂດຍ. ເນາະ. ເປັນຈັ່ງໃດເຈົ້າ? ດີໃຈ. ດີໃຈ. ຊິຕັ້ງໃຈຢູ່ບໍ່ຮຽນ? ຕັ້ງໃຈ ເນາະ. ຟັງຄວາມອັນປ້າລຸງເດີ. ໂດຍ. ນີ້ ເປັນໄດນ້ອຍເຈົ້າ ຄັກຢູ່ບໍ່? ຮະ? ໂດຍ. ຄັກບໍ່? ໂດຍ. ໂດຍ ໂດຍ. ຊິໄດ້ຮຽນແຫຼະເນາະ. ໂດຍ. ດີໃຈ. ທ່ອງ ທ່ອງເດີ ອັນທ່ອງ ໃຜທ່ອງ ກ ໄກ່ ຈົນອັນນ່າ ຈົນສຸດກໍຄືວ່າໄດ້ທີໜຶ່ງ. ໂດຍ. ບັດອັນນ່າ ການອັນນ່າ ເຂົາເອີ້ນວ່າເສັງ ເສັງເອົາເງິນເດີ ແຂ່ງຂັນເອົາເງິນອອກມາທ່ອງ. ບັດນີ້ເຮົາກໍຊິທົດສອບ IQ ແຕ່ລະຄົນວ່າໃຜຊິທ່ອງ ກ ໄກ່. ໂດຍ. ເອົາຮອດເຄິ່ງກໍໄດ້ ຫຼືວ່າຖ້າຮອດເຄິ່ງນີ້ກໍໄດ້ທີສອງ ກໍຮອດສຸດກໍໄດ້ທີໜຶ່ງ. ຖ້າໄດ້ໜ້ອຍໜຶ່ງກໍຮອດທີສາມ ຖ້າບໍ່ໄດ້ເລີຍກໍໝາກສູນ ເອົາໄຂ່ເນົ່າໄປກິນ. ປະມານນັ້ນເນາະ. ໂດຍ. ເອົ້າ ບໍ່ເວົ້າຫຼາຍພີ່ນ້ອງເອີຍ ມັນກະຄ່ຳມືດຕຶດຕາ ທັງຊ່າງ ທັງອັນອາຈານ ຫຼືວ່າທັງອັນລຸງນ້ອງອັນລິນດາ ພີ່ນ້ອງເອີຍ. ໂດຍ. ເນາະ ກໍຊິໄດ້ໄປຫາຊື້ເປັດຊື້ໄກ່ແຫຼະເນາະ. ໂດຍ. ໄປເຫຼົ່າຄົນມາຍໍເຮືອນນຳແດ່ແມ່ນບໍ່ນີ້? ໂດຍ ໂດຍ. ໂດຍ. ໂອເຄເນາະ ທາງວາລາກໍຊິໄດ້ມອບເງິນໃຫ້ທາງອັນປ້າລຸງເດີ. ໂດຍ. ເປັນຄົນດູແລໃນເລື່ອງອາຫານການກິນ ໃນການອັນຍົກຍໍບ້ານຄັ້ງນີ້ເນາະ. ໂດຍ. ມອບໃຫ້ເຈົ້າດູແລໃຫ້ມັນທົ່ວເຖິງເນາະ ໄປ ເອີ້ນວ່າໄປເຊີນຄົນເນາະ ໄປເຫຼົ່າຄົນມາຊ່ວຍວຽກຊ່ວຍງານເຮົາເນາະ. ໂດຍ. ແລະໃນຕອນເຊົ້າເຮົາກໍຕ້ອງມີການຍໍພາເຂົ້າພາປາ ໂດຍ. ອັນໃຫ້ເພິ່ນເນາະ ໃຫ້ກິນແບບວ່າໃຫ້ມັນສະດວກສະບາຍຫັ້ນນະ. ໂດຍ. ເວົ້າງ່າຍ ຄືເພິ່ນມາຊ່ອຍເຮົາກະ ເຮົາບໍ່ມີຫຍັງຊິອັນໃຫ້ເພິ່ນ ກະມີແຕ່ນ້ຳຈິດນ້ຳໃຈ ກະເປັນເຂົ້າເປັນນ້ຳຫັ້ນແຫຼະເນາະ. ໂດຍ ໂດຍ. ປະເພນີເຮົາ. ໂດຍ. ແມ່ນບໍ່? ໂດຍ. ກະຊິປະມານນັ້ນແຫຼະເນາະ. ໂດຍ ໂດຍ ໂດຍ. ອໍ ເອົາເດີ ດຽວ ໜຶ່ງນີ້ ເອົາ ສອງ ສາມ ຊິໃຫ້ 600,000 ເນາະ. ໂດຍ. ສີ່ ຫ້າ ຫົກ ອັນນີ້ກໍເປັນເງິນຂອງອ້າຍສາລິກາເດີ. ໂດຍ. ຈາກທາງອັນສະວິດເຊີແລນເນາະ. ໂດຍ. ກໍຂໍໃຫ້ອ້າຍເພິ່ນເນາະ. ໂດຍ. ຢູ່ດີມີແຮງເນາະ. ໂດຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ພີ່ນ້ອງເອີຍເນາະ. ໂດຍ. ເພິ່ນໄດ້ຊ່ວຍເຫຼືອເນາະ. ໂດຍ. ຄອບຄົວລູກກຳພ້າເນາະ. ໂດຍ. ຄືນ້ອງລິນດາ ກັນຍາ ທີ່ຜ່ານມາກະຂໍໃຫ້ເພິ່ນຢູ່ດີມີແຮງເນາະ ປາສະຈາກໂລກໄພໄຂ້ເຈັບຕ່າງໆນານາເນາະ. ສິ່ງທີ່ອັນເພິ່ນເດີນທາງໄປທາງໃດກໍຂໍໃຫ້ໄປລອດປອດໄພເນາະ. ຂໍໃຫ້ບຸນຮັກສາເທວະດາຄຸ້ມຄອງເພິ່ນເນາະ. ສາທຸ. ເທວະບຸດເທວະດາທັງຫຼາຍທັງປວງໂປດຄຸ້ມຄອງເພິ່ນ ເພິ່ນຊ່ວຍເຫຼືອໃນຄັ້ງນີ້ ພີ່ນ້ອງເອີຍເນາະ. ທາງວາລາກໍດີມຸກດີໃຈຫຼາຍເນາະ. ໂດຍ. ແລະຕໍ່ໄປກໍຊິໃຫ້ທາງຄອບຄົວຊຸມເຈົ້າເດີ ແລ້ວກໍໃຫ້ອັນຂອບບຸນຂອບຄຸນເພິ່ນເອົາ. ສາທຸ. ຂອບອົກຂອບໃຈຫຼາຍໆເດີ ທີ່ອ້າຍຈັນເນາະ. ອ້າຍສາລິກາ. ອ້າຍສາລິກາ. ສາລິກາ. ສາລິກາ ທີ່ຢູ່ ສະວິດເຊີແລນ. ສະວິດເຊີແລນ. ໂດຍ. ຂໍໃຫ້ເພິ່ນໄດ້ມາພາກໃຫ້ເງິນໃຫ້ລູກໃຫ້ຫຼານນີ້ ໃຫ້ຕໍ່ໜ້ານີ້ໃຫ້ເພິ່ນ ຄວາມເຈັບເພິ່ນບໍ່ໃຫ້ໄດ້ ຄວາມໄຂ້ເພິ່ນບໍ່ໃຫ້ມີ ໃນຄອບຄົວເຮືອນຊານເພິ່ນ ຂໍໃຫ້ຂຶ້ນຍົງໆ ບໍ່ໃຫ້ລົງຈັກບາດ ສາທຸເດີ. ໄປເຮັດຢູ່ໃສບໍ່ໃຫ້ຂາດຈາກສະຕາງ ບໍ່ໃຫ້ຄ້າງຈາກບາດເລີຍເນາະ. ເພິ່ນວ່າຂໍສິ່ງທີ່ດີໆ ຂໍໃຫ້ເທວະດາຄຸ້ມຄອງແຕ່ລະມື້ລະວັນເນາະ. ສາທຸ ສາທຸ ສາທຸ. ເອົາ ໂອເຄ ພີ່ນ້ອງເອີຍ ເອົາ ບໍ່ເປັນຫຍັງ ເອົາເນາະ. ກະຈັ່ງໃດກະຝາກໄວ້ນຳລຸງເດີ ໂດຍ ຝາກນຳລຸງນຳປ້າເດີ ໂດຍ ເປັນຄົນຫຸງຫາອາຫານນັ້ນແຫຼະ ໃຫ້ແຂກ ໂດຍ ໃຫ້ຄົນທີ່ມາຊ່ອຍວຽກຊ່ອຍງານເນາະ. ໂດຍ ເອົາ ພີ່ນ້ອງເອີຍ ທາງວາລະກະບໍ່ມີຫຍັງຫຼາຍແຫຼະມື້ນີ້ເນາະ ກະໄດ້ມານີ້ແຫຼະ ມາໃຫ້ຊຸມເພິ່ນກະກຽມອາຫານການກິນ ເພາະວ່າມື້ອື່ນເປັນມື້ສັນວັນດີເນາະ. ໂດຍ ມື້ຊິໄດ້ຍໍເສົາເອກເສົາໂທເນາະ. ໂດຍ ມື້ຍົກເຮືອນຍົກຊານຂອງທາງນ້ອງກັນຍາລິນດາເນາະ. ໂດຍ ເປັນມື້ທີ່ ໂອ້ຍ ດີໃຈສຸດໆເນາະ. ດີໃຈ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກະຊິໄດ້ຂໍຕົວໄປກ່ອນເນາະ ຂໍຊິໄດ້ຈົບຄລິບກ່ອນເນາະ ແຕ່ພຽງເທົ່ານີ້ເນາະ. ຝາກໄປຕິດຕາມຄລິບຕອນຕໍ່ໄປເນາະ ພີ່ນ້ອງເນາະ ວ່າຊິມີຫຍັງແດ່ ພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີ ພີ່ນ້ອງເອີຍ. ພໍ້ກັນໃໝ່ຄລິບໜ້າ ບາຍບາຍ.